ມາແປງນອກໄດເຕີໄວ້ ບໍ່? ກຳລັງຊິລະ ກັບມີການສູນເສຍໃນໝູ່ບ້ານເນີ້ຍ ມັນເຮັດໄດ້ບໍ່ ຫຼືວ່າບໍ່ໄດ້ກໍຍັງ ຖ້າຟັງເບິ່ງ ມັນເປັນແນວໃດນະ? ມັນໄດ້ຫຼັງ ເອົ້າ ມີຄົນເສຍ ຊ່າງວ່າແທ້ ເມື່ອກີ້ນີ້ ເມື່ອກີ້ແລ້ວ ກ່ອນໜ້າບໍ່ກິນປະມານເຄິ່ງຊົ່ວໂມງ. ໂອ້ ເຮົາກໍກົກໄມ້ບໍ່ໄດ້ຍິນເນາະ ເຂົາໄຫ້ ກໍເລີຍ ພໍດີກໍຄືເຮົາຊິ ທາງບ່າວຕຸນຊິມາລົມກັບອ້າຍລາວເນາະ ພໍດີໃນລະຫວ່າງລໍນີ້ກໍພໍດີທາງເຮົາມີງານທີ່ຈະໃຫ້ເຮັດ ກໍຄືເຮືອນແມ່ຕູ້ 6 ປີ ແລະບັດນີ້ເຮົາຊິຖາມຄ່າສ້າງນຳອ້າຍ ທາງຊຸມອ້າຍຊິເອົານຳເທົ່າໃດ ຂະໜາດເຮືອນເສົາຫົກຕົ້ນ 6 ຄູນ 4 6 ຄູນ 4 ໂດຍ 4 ຄູນ 6 ມັນດຽວກັນຫັ້ນແຫຼະ ອັນດຽວກັນ. ກິນນີ້ກໍໄດ້ກິນ 10 ເຊັນ 13 ລ້ານເນາະ. ໂດຍ ມັນໄດ້ເພີ່ມເປັນຕົວມຸງຕື່ມຫັ້ນແຫຼະ ມາບວກໃສ່ ປົກກະຕິຖ້າບໍ່ໄດ້ມຸງແລ້ວກະ ຄັນໄດບໍ່ໄດ້ໄປຊີ້ກະຊິຫຼຸດລົງ. ອໍ ສົມມຸດວ່າ ບໍ່ມີຕີນ ບໍ່ມີຕີນແລ້ວ ບໍ່ມີຕີນກະຊິຫຼຸດລົງອີກເດ້. ແບບນີ້ແບບຄັນໄດຄືແມ່ຕູ້ຂຶ້ນທຳມະດາເນາະ ເປັນ ມັນກະ ເຮົາກະຊິຫຼຸດລົງລາຄາຫັ້ນນະ. ໂອ້ ຖ້າຫາກວ່າ ເຂົາບໍ່ໄດ້ມຸງ ກໍເຮັດແຕ່ຄັນໄດແບບນີ້ນະ 12 ລ້ານກໍໄດ້ ແບບນັ້ນນະ. ເຮັດແມ່ບັນໄດຈັ່ງຊີ້ ທຳມະດາແມ່ນ ແບບບັນໄດທຳມະດານີ້ ແມ່ນ ທຳມະດາ ແລ້ວບໍ່ໄດ້ມຸງ ມັນຫຼຸດລົງໄດ້. ຊິຢູ່ ແຕ່ວ່າຄັນຖ້າວ່າມີຫຼັງຊອດແລ້ວ ມັນກໍຕ້ອງບັນໄດແບບນີ້ແຫຼະ. ນັ້ນແຫຼະ ເຮົາກໍເພີ່ມຢູ່ນັ້ນ ບັນໄດແບບນີ້ຢູ່ແລ້ວ. ມັນຄວາມຍາກຄັນໄດຕ້ອງໃຊ້ລູກຕິ່ງ ແລ້ວກໍຕ້ອງ ມັນຄືມຸງຫັ້ນແຫຼະ ມັນເພີ່ມແຕ່ຫັ້ນນະ. ໂດຍ ຄັນວ່າແລ້ວກໍວ່າເຮັດຄັນໄດນີ້ຂໍນຳລ້ານໜຶ່ງ ວ່າຊັ້ນຊະ. ເຮັດຄັນໄດແບບເອົາໂຕແບບງາມ ແລ້ວກໍຕ້ອງມຸງ. ໂດຍ ເພີ່ມຢູ່ນັ້ນແຫຼະ. ຄືຈັ່ງວ່າລົມແທ້ບາດນີ້ ໂອ້ຍເນາະ. ເອົາ ກໍຖືວ່າເປັນອີກມື້ໜຶ່ງເດີພີ່ນ້ອງເດີ ເປີດຄລິບເປີດພາບມາອີກບາດນີ້ ຢູ່ຮົ່ມມ່ວງ ລົມພັດເຢັນຈ້ອຍໆເນາະ. ສົງໄສຊິເບິດຝົນຄັກແລ້ວຫວັງບາດນີ້ ບ່າວຕຸນກໍໄດ້ເນາະ. ເບິ່ງນີ້ກໍຄືຈະວ່າລົມແຮງແທ້. ເອົາ ກ່ອນອື່ນພີ່ນ້ອງເອີຍ ກາບສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ ສຳບາຍດີກັນເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງປະທານປ້ອງ Channel ຄືເກົ່າເນາະ. ເດືອນ 11 ຫົວລົມຕ້ອງ ເດືອນ 12 ຫົວລົມຕ່າວ ມັນກະຊິແມ່ນອີ່ຫຼີແລ້ວເນາະ ສົມຄຳຜູ້ເຖົ້າບູຮານເພິ່ນເວົ້າຢູ່ເດ້ອັນນີ້. ມັນກະເປັນເດືອນ 11 ລາວແລ້ວເດ້ພີ່ນ້ອງເນາະ. ແຕ່ວ່າຍັງເປັນເດືອນ 10 ຂອງເດືອນສາກົນຢູ່ເນາະ ເດືອນ 11 ລາວເຮົາແລ້ວພີ່ນ້ອງ. ແຕ່ບໍ່ຮູ້ວ່າຈັກຄ່ຳແຫຼະ ຈັກແຮມຈັກຄ່ຳ ທາງບ່າວຕູນບໍ່ຈັກໂຕນີ້ ຮູ້ແຕ່ວ່າເຂົ້າເດືອນ 11 ລາວເນາະ. ຖືວ່າລົມຫ້ວຍໆມາແລ້ວບາດນີ້ ເລີ່ມແລ້ວພີ່ນ້ອງເອີຍ ເລີ່ມເຂົ້າສູ່ລະດູໜ້າໜາວແລ້ວບາດນີ້. ເອົາ ຈັ່ງໃດກະ ກ່ອນອື່ນພີ່ນ້ອງເອີຍ ທາງບ່າວຕູນກະຊິໄດ້ເຂົ້າໄປຫາທາງອ້າຍຊ່າງລາວກ່ອນເນາະ ທາງອ້າຍມີ ອ້າຍອາດເນາະ. ກະຄືທາງບ່າວຕູນຊິເຂົ້າໄປລົມເລື່ອງຄ່າຊ່າງເນາະ ທີ່ບ່າວຕູນຈະເຮັດໃຫ້ທາງແມ່ຕູ້ອາຍຸ 6 ປີ. ຂະໜາດມັນ ບ່າວຕູນຄິດວ່າພີ່ນ້ອງເອີຍ ເສົາຫົກຕົ້ນ ເສົາຫົກຕົ້ນນີ້ ບ່າວຕູນຊິເອົາ 6 ຄູນ 4 ກະໄດ້ລົມກັບທາງພໍ່ກັບແມ່ເພິ່ນແລ້ວວ່າ ຖ້າວ່າຊິເອົາ 6 ຄູນ 3 ນີ້ ມັນກະຊິແຄບໄປ. ທາງບ່າວຕູນກະໄດ້ວ່າ ເອົ້າ ຊິເອົາ 6 ຄູນ 4 ກະພໍດີງາມຫັ້ນນະພີ່ນ້ອງ. ກະວ່າຊິຂັ້ນຫ້ອງໃຫ້ລາວຫ້ອງໜຶ່ງ ແລ້ວກະອີກຫ້ອງໜຶ່ງກະຊິຈົ່ງເປັນໝ່ອງໄວ້ໝ່ອງນັ່ງຫຼິ້ນນັ່ງຫົວຫັ້ນນະພີ່ນ້ອງ ໄວ້ລະບຽງນັ່ງຫຼິ້ນນັ່ງຫົວ ແລ້ວກະພໍໃຫ້ມີໝ່ອງພັກໝ່ອງເຊົາວ່າຊັ້ນຊະເນາະ. ກະພີ່ນ້ອງເພິ່ນກະລຸ້ນຢູ່ແຫຼະ ວ່າບ່າວຕູນເອີຍ ຊິເອົາຊົງແບບໃດເດ້ໃຫ້ກັບທາງແມ່ຕູ້ອາຍຸ 6 ປີນັ້ນວ່າຊັ້ນ ຢາກເຫັນແບບເດ້ວ່າຊັ້ນເນາະ. ທາງບ່າວຕູນຄິດວ່າ ພີ່ນ້ອງເພິ່ນຄອມເມັນເຂົ້າມາກໍວ່າ ເຫັນເພິ່ນຄອມເມັນເຂົ້າມາບອກທາງບ່າວຕູນວ່າ ບ້ານຂະໜາດຊ່ຳນີ້ ອັນຊົງໂມເດີນກໍງາມເດີພີ່ບ່າວຕູນເດີວ່າຊັ້ນ ບ້ານນອກດາວນະວ່າຊັ້ນ ເຮັດອອກມາຊິກແຊັກ ບັນໄດບຽງຂ້າງນີ້ກໍງາມວ່າຊັ້ນເນາະ. ເອົາ ດຽວຄ່ອຍເຂົ້າໄປລົມເບິ່ງນຳກັນ ຖາມລາຄາທາງອ້າຍຊ່າງລາວວ່າລາວຊິເອົານຳເທົ່າໃດເນາະ. ດຽວຊິເຂົ້າໄປລົມເບິ່ງ ແລ້ວກະພ້ອມເອົາຄຳຕອບ ຖ້າຫາກວ່າເນາະ ໄດ້ຄຳຕອບແລ້ວ ບ່າວຕູນກໍຊິເອົາລາຍການໄມ້ ແລ້ວກະຊິເອົາໄປສັ່ງໃຫ້ເຂົາຫາມາໃຫ້ເນາະ. ແຕ່ບໍ່ຮູ້ວ່າຊິເບິດເທົ່າໃດລະພີ່ນ້ອງ ບໍ່ຮູ້ວ່າຊິໃຊ້ໄມ້ຈັກໂຕ. ດຽວເຂົ້າໄປຖາມເບິ່ງກ່ອນ ໃຫ້ເພິ່ນຄຳນວນອອກມາໃຫ້. ດຽວບ່າວຕູນຊິໄປໄລ່ເບິ່ງເນາະ ວ່າມັນມີຈັກເສັ້ນ ຈັກເສັ້ນ ຈັກໂຕ ຈັກໂຕ ແລ້ວກະໃນລາຄາໄມ້ເສັ້ນລະເທົ່າໃດ. ດຽວເຮົາຄຳນວນອີກເທື່ອໜຶ່ງເນາະ. ຖາມວ່າຍັງຂາດຫຼາຍບໍ່ພີ່ນ້ອງ? ກໍຂາດຫຼາຍສິ່ງຫຼາຍຢ່າງເນາະ. ທາງບ່າວຕູນກໍຂໍປະກາດເນາະ ຂໍປະກາດແລ້ວກະແຈ້ງເພື່ອພໍ່ແມ່ພີ່ນ້ອງ FC ຜູ້ໃຫຍ່ໃຈດີເພິ່ນໄດ້ຮັບເບິ່ງຮັບຊົມຢູ່ໃນຄລິບນີ້ເນາະ ເພິ່ນຢາກຊົດຊ່ອຍ ຫຼືວ່າຢາກຮ່ວມສົມທົບ ບໍ່ວ່າຊິອີ່ຫຍັງກໍຕາມແຕ່ພີ່ນ້ອງ ທາງບ່າວຕູນຍິນດີເດີພີ່ນ້ອງເດີ ຫຼືວ່າທາງທີມງານເຮົາ ໃຜກໍໄດ້ເນາະ ທີ່ຊິເຂົ້າມາຊົດຊ່ອຍ ຫຼືວ່າຮ່ວມສົມທົບກັນ ກະບ່າວຕູນກໍຍິນດີພີ່ນ້ອງເອີຍ ຊ່ອຍໆກັນ ເອົາບຸນນຳກັນເນາະ. ໄປ ດຽວເຂົ້າໄປຢ້ຽມໄປຢາມທາງອ້າຍຊ່າງລາວກ່ອນ ຈັ່ງແມ່ນພັກທ່ຽງບໍ່ຈັກດອກ ນັ່ງຝົນແຂ້ວກົບງ່ວຍໆຢູ່. ໄປ ໂອ້ ລົມແທ້ໆພີ່ນ້ອງ ຜ້າຕັງປິວປະເດີງປະເດີງຢູ່. ໂອ້ຍ ຈັ່ງວ່າລົມຫ້ວຍໆມາ. ຮອດວັນເວລາເພິ່ນກໍເອົາແລ້ວບາດນີ້. ສະໄໝແຕ່ກີ້ນີ້ ຫ້ວຍ ຕັ້ງແຕ່ບ່າວຕູນຈຳຄວາມໄດ້ນີ້ ອັນໜາວເດືອນ 12 ໂລດແລ້ວນີ້. ໜາວເດືອນ 12 ນີ້ ທາງອ້າຍລາວຊິຮູ້ຢູ່. ສະບາຍດີເດີ ສະບາຍດີ. ພັກທ່ຽງບໍ່ ຫຼືວ່າຈັ່ງໃດ? ພັກທ່ຽງ. ມາແປງດອກໄດເຕີໄວ້. ບໍ່? ກຳລັງຊິ ກັບການສູນເສຍໃນໝູ່ບ້ານນີ້ ມັນເຮັດໄດ້ບໍ່ ຫຼືວ່າບໍ່ໄດ້ ກໍຍັງ ຖ້າຟັງເບິ່ງ. ມັນເປັນແນວໃດນະ? ມັນໄດ້ຫຼັງແບບນີ້. ເອົ້າ ມີຄົນເສຍ. ຊ່າງວ່າແທ້. ເມື່ອກີ້ນີ້ ເມື່ອກີ້ນີ້ກ່ອນໜ້າປະຕູປະມານເຄິ່ງຊົ່ວໂມງ. ໂອ້ ເຮົາກໍກົກໄມ້ບໍ່ໄດ້ຍິນເນາະ ເຂົາໄຫ້ ກໍເລີຍ ເຮົາກໍຢຸດຖາມເພິ່ນວ່າ ເພິ່ນວ່າແນວໃດເນາະ ທາງບ້ານເພິ່ນ ເຮົາກໍ ຖ້າເພິ່ນວ່າໃຫ້ຢຸດ ເຮົາກໍຢຸດ. ເພິ່ນວ່າບັນດາບ້ານເຂົາບໍ່ຖືວ່າເຮັດແລ້ວແຕ່ ມັນແບບ ເຮົາກໍດຳເນີນຕໍ່ ເຮົາກໍພາທາງໜູ. ເອີ ຊັ້ນບໍ່ຊະ? ແມ່ນ ຖາມລາວ. ແມ່ນບໍ່ ອັນປະກາດຕອນເຮົາຂີ່ລົດເຂົ້າມາຮອດນະ? ແມ່ນ ປະກາດ ປະກາດສຽງ. ໂອ້ ເກັບເງິນສະມາຄົມ ເກັບເງິນນັ້ນແຫຼະ. ເຮົາກໍວ່າເພິ່ນປະກາດຫຍັງ ວ່າຊິຖາມຢູ່ນະ ພີ່ນ້ອງຫຼັງນະ. ປະກາດໃຫ້ເຈັດປະຕູເຂົ້າມາບໍ່? ໂອ້ຍ ບໍ່ວ່າດອກ ເຫັນວ່າກັນເນາະ. ເອີ ມາຄູ່ມື້ ເນາະ ມີສຽງໄຫ້ແຕ່ຄືນນີ້ ແຕ່ວ່າຍັງບໍ່ທັນສຽງ. ເອີ ເຂົາກໍເປີດເພງ ແລ້ວກໍບໍ່ໄດ້ຍິນນະ ແລ້ວກໍເຂົາເວົ້າຄືມີສຽງຄົນໄຫ້ ແລ້ວກໍມອນສຽງລົງ ກໍງຽບ ບໍ່ໄດ້ຍິນ. ເອີ ແຕ່ມື້ນີ້ຫັ້ນກົບໄມ້ມັນກໍບໍ່ໄດ້ຍິນສຽງ ສຽງກົບມັນງຳ. ແມ່ນ. ໂອ້ຍ ນ້ອງຂອງນ້ອງພອນແຫຼະມາບອກຂ່າວວ່າມີຄົນໄຫ້. ເອີ ກໍເລີຍວ່າ ເອີ ຢຸດເບິ່ງທາງໜ້ອຍ ກໍໄດ້ຍິນສຽງໄຫ້. ໂດຍ. ເຮົາກໍເລີຍພັກທ່ຽງກິນເຂົ້າພໍດີ ແລ້ວກໍບໍ່ທັນນັ້ນອັນນີ້. ເອີ ຟັງເບິ່ງກ່ອນ. ແມ່ນ. ແລ້ວຖາມເບິ່ງເພິ່ນກ່ອນເນາະ. ຖາມເບິ່ງທາງບ້ານຄືບໍ່ນີ້ແຫຼະ. ເອີ ເພາະວ່າມັນກໍແຕ່ລະໝູ່ບ້ານມັນກໍບໍ່ຄືກັນເນາະ. ແມ່ນ. ຄືທາງບ້ານເຮົາກໍຄືເວົ້າແລ້ວ ເຮົາກໍຊິພໍຮູ້ຢູ່ເນາະ. ກັບເຂດນາໂພເຂົາໄປເຮັດນະ. ບໍ່? ຢູ່ໃຕ້ ຢູ່ບ້ານເໜືອກະຢານີ້ ຄະແນນວ່າມີຄົນຕາຍໃນຂອບເຂດບ້ານເຂົາ ເຮົາບໍ່ໄດ້ຍິນສຽງກົບສຽງກະຢາ ແຕ່ວ່າຫ້າມເຮັດໄດ້. ຢຸດຕິເລີຍ. ຢຸດຕິ. ເອີ ກວ່າຊິເອົາລົງປ່າແລ້ວ. ບໍ່? ແມ່ນ ຈະເຮັດໄດ້. ເອີ ເນາະ ແຕ່ລະບ້ານແຕ່ລະເມືອງກໍຊິແຕກຕ່າງກັນຢູ່ເດ້ຊະ. ແມ່ນ ວ່ານັ້ນນະ. ແຕ່ວ່າບ້ານນີ້ຄືກັນເນາະ ເຂົາກໍສ່ວນຫຼາຍກໍນັບຖືສາສະໜາຜີນະ. ແມ່ນ ແມ່ນ. ເລີຍແບບວ່າຖາມຄົນເຖົ້າວ່າ ຕູ້ເອີຍ ຕູ້ ມານີ້ນະກວ່າ ເຈົ້ານັ້ນມານີ້ແນ່ວ່າ. ແມ່ນລາວເມົາແລ້ວບໍ່ໄດ້ໄປເຍົາເຊົ້າ. ໂອ້ ໄປເຍົາ ຮະ? ບໍ່ນາ ເຮົາເອີ້ນເຈົ້ານັ້ນ ມາພີ້ ມາຫາເຮົາແນ່. ເອີ ລາວຄິດວ່າເຮົາເອີ້ນຫາຫຼານລາວບໍ່? ເອີ ທາງນ້ອງໆເພິ່ນໄປນະເນາະ ໄປກ່ຽວເຂົ້າໄຮ່. ວ່າລົມມັນເຂົ້າຫຼືລົມກັບ ສຸດແລ້ວອ້າຍເອີຍ ຄືຊິເບິດແລ້ວເນາະ ຝົນເນາະ ເຮົາວ່າ ເບິດແລ້ວ ນອກຈາກພາຍຸເຂົ້າມາ ຖ້າຝົນຄືຊິບໍ່ມີ ຄັນພາຍຸແລ້ວຄືວ່າແຫຼະ. ລົມໜາວເນາະ. ໜາວໄປມັນກໍ ໄປ ຕອນເປັນສາວ. ມັນກໍຜູ້ເຖົ້າກໍເຮັດໄດ້ເນາະ. ຄົນເຖົ້າຄົນແກ່ໃນບ້ານ ເຂົາກໍເຄີຍເຮັດ. ຖາມເບິ່ງກ່ອນເນາະ ເພື່ອວ່າເພິ່ນໃຫ້ຢຸດ ເຮົາກໍຊິໄດ້ພັກເນາະ. ເຈົ້າ ບໍ່ວ່າແນວໃດ ຖ້າວ່າເພິ່ນວ່າບໍ່ເປັນຫຍັງ ເອົາເຮັດໂລດປົກກະຕິ ເຮົາກໍເຮັດງານເຮົາໄປເນາະ. ເພາະວ່າໜຶ່ງມານີ້ ເຮົາກໍບໍ່ຢາກມາໃຫ້ເພິ່ນແບບວ່າຫ້ຳເຂົ້າຫ້ຳນ້ຳເນາະ. ເສຍເວລາອັນນັ້ນນີ້ ເຮົາກໍເກງໃຈ. ແມ່ນໆໆ ເຮັດງານແລ້ວມານອນກິນເຂົ້າເພິ່ນນະ. ຢາກໃຫ້ມັນແລ້ວໄວ ໆ. ແມ່ນ. ເປັນໄປໄດ້. ແມ່ນ. ຖ້າແມ່ເຖົ້າ. ໂດຍ ເອົາ ໃຫ້ພໍດີເຮົາຊື້ນ້ຳມັນມາຝາກມາຕ້ອນ ແບ່ງໆກັນ. ໂດຍ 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 ໂອ້ຍ ເອົາໂລດ ໄປກິນໂລດ. ສອງອັນກໍໄດ້. ອັນ ເອົາ ເພີ່ມນ້ຳສົ້ມກ່ອນເນາະ. ໂດຍ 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 ອັນວ່າມີຄົນເສຍໃນບ້ານຊັ້ນບໍ່? ແມ່ນ. ໂອ້ ເຮືອນຫຼັງນັ້ນບໍ່? ຮະ? ແມ່ນ. ບໍ່ ເອົາໄວ້ໂລດ ອ້າຍ ເອົາໄວ້ກິນໂລດ. ເພິ່ນໃຈຂາດໄປເບິ່ງໜຶ່ງນີ້ບໍ່? ແມ່ນ. ຕອນປະກາດອະໂລອະໂລຫັ້ນບໍ່? ແມ່ນ. ເອີ ເພິ່ນໂຊແຕ່ເຫິງເນາະລະ ໂຊ ແຕ່ໂຊເຫິງແລ້ວ ເພິ່ນໄດ້ຊ່ວງມາເຮັດເຮືອນເລີຍ. ແມ່ນໆ ຊ່ວງນັ້ນເຮົາກໍເຫັນຢູ່ ຫາກະເສຍນີ້ວ່າຊັ້ນ. ໂອ້ຍເນາະ ສະແດງຄວາມເສຍໃຈກັບຄອບຄົວເພິ່ນຫຼາຍໆເນາະ. ກໍເປັນຫຼານໄດ ຫຼານແມ່ຕູ້ບໍ່? ຫຼານແມ່ຕູ້ ຫຼານຕອງນ້ຳຕາມນີ້ລະ ລູກຊາຍຢານີ້. ເອີ ເມຍລູກຊາຍຢານີ້ ເມຍລູກຊາຍແມ່ຕູ້ໃຈດີເພິ່ນນີ້. ແມ່ນ. ລູກໃພ້ລາວບໍ່? ລູກໃພ້ ລູກໃພ້. ໂອ້ຍ ມັນໄປຊຽງໄຮ້ຫັ້ນ ເພາະວ່າຊິໄປມັນຫ້າມໃຫ້ກັບເມືອຫັ້ນ. ເອີ ມີໃຜຍັງເມືອ ແມ່ຍ່າບໍ່ໃຫ້? ແມ່ຍ່າໃຫ້ ຊິມີໃຜ ເນາະ. ເມື່ອຍນຳເດ້ບາດນີ້ ຊິແມ່ຍ່າກໍບໍ່ມີ ບໍ່ໄດ້ໃຊ້ລູກໃພ້ ລູກໃພ້ຫຼາຍຄົນກໍບໍ່ ເອີ ບໍ່ໄດ້ໃຊ້ຜູ້ນີ້ຫັ້ນ ປັດໄຈອ່ອນແລ້ວ. ເອີໆ ລູກໃພ້ກໍໂນ່ ມັນຫຼາຍໄປ ຊິວ່າຈັ່ງໃດເນາະ. ເອົາ ກໍພໍດີແຫຼະ ກໍອັນນີ້ທາງອ້າຍຊ່າງລາວກໍຢາກຮູ້ຄືກັນວ່າ ຮີດຄອງປະເພນີຢູ່ທາງບ້ານນີ້ ໃນເມື່ອຖ້າຫາກວ່າມີຄົນລົ້ມຫາຍຕາຍຈາກແບບຊີ້ແຫຼະ ໄດ້ເຮັດວຽກເຮັດງານຢູ່ບໍ່ ລາວວ່າ ເຮັດໄດ້ຢູ່ບໍ່ ຫຼືຕ້ອງໄດ້ຢຸດແມ່ນບໍ່? ເມືອຕ້ອງຢຸດກ່ອນ ບໍ່ ບໍ່ໄດ້. ເອີ ເປັນ ເອີ ເປັນ ນັ້ນແຫຼະ ເຮົາກໍເລີຍວ່າຢາກຖາມເບິ່ງ ກ່ອນລູກ ຢາກຖາມເບິ່ງ ບໍ່ເປັນຫຍັງ ຢາກຮູ້ຄຳຕອບແນວນີ້ແຫຼະ. ແມ່ນ. ພໍດີທາງອ້າຍຊ່າງລາວກໍຊິໄດ້ຢຸດຫັ້ນນະ ຖ້າຫາກວ່າ ເອົາ ບໍ່ເປັນຫຍັງ ເຮັດໄດ້ປົກກະຕິ ມັນບໍ່ກ່ຽວກັນແຫຼະ ທາງລາວກໍຊິໄດ້ດຳເນີນການເຮັດວຽກຕໍ່ຫັ້ນນະ. ຢູ່ນຳບ້ານນຳ ໃກ້ເນາະ ເມືອງ ແມ່ນ ໃກ້ກັນກໍວ່ານັ້ນ. ບໍ່ ກັນໄກຢູ່ພຸ້ນ ໄກໄດ້ນຳພຸ້ນວ່າ ແມ່ນ ເຫັນກັນ. ເອີ ໄດ້ໂພດເນາະ ສະບາຍ. ກໍບໍ່ປານໃດ. ເອີ ແມ່ກໍທຸກ ເບິ່ງແຕ່ແມ່ກັບພໍ່ແມ່. ບໍ່ປົກກະຕິແລ້ວຊັ້ນເນາະ. ມີແຕ່ວ່າມື້ໃດເພິ່ນເອົາຂອນລົງເຮືອນ? ບໍ່ຈັກໄປເລີຍ. ບໍ່? ໂອ້ ຄືທີ່ວ່າເຮົາຕາມປະຫວັດ. ໂຊເບິ່ງແລ້ວລູກເອີຍ. ວ່າມັນຕິດກັບຊາດກັບມານ. ບໍ່? ຕັ້ງແຕ່ຕະກີ້ພຸ້ນນ່ະເນາະ. ຈົນເນາະລະ ແມ່ນ ເດືອນໜຶ່ງສອງເດືອນເລີຍນີ້. ເອີ ສ້າງມາ ຄືແບບເພິ່ນຊິເສຍແຕ່ເຫິງແລ້ວ ແຕ່ວ່າຕັ້ງແຕ່ຊ່ວງຊິມຸກຫັ້ນແຫຼະເນາະ. ເອີ ກໍບໍ່ເສຍ ພໍຊ່ຳນັ້ນ. ອໍ ຕອນນັ້ນຍັງກິນເຂົ້າກິນນ້ຳຢູ່. ເອົາມັນກ່ຽວໝາກຢູ່ເນາະ. ເອີ ກ່ຽວໝາກ ຄືເຫິງວ່າ ເອີ ຊ່ວງອັນຄວາມໄປສັກກັບແມ່ຫັ້ນ ເຫັນບໍ່? ໂອ້ ແມ່ກໍໄປສັກ ເອີ ຍັງໄປນຳກັນ ໄດ້. ມັນກໍຂຶ້ນລົດໄປ ໂອ້ ໄປກໍໄປ ບໍ່ໄດ້ເຫິງເນາະ. ເອົາ ຊ່ວງນັ້ນຍັງຍ່າງໄປ ເອີ ຍ່າງຂຶ້ນລົດ ແລ້ວກໍຮ້ອງລ້ຽວມາໃສ່ແມ່ຕູ້ ໄປເດ້ ຄັນຊິໄປສັກກໍໄປສັກນຳກັນ. ແລ້ວກໍໄປສັກ ສັກຫຍັງ? ສັກຢານັ້ນບໍ່? ຢາ ເອີ ລາວກໍສັກ ແມ່ກໍສັກ. ເອີ ໂອ້ຍ ເນາະ ເປັນ ມັນ ເຂົາວ່າເປື່ອຍໝົດອັນນີ້ເລີຍ ເອີຍ ເປັນໄອນະ. ເປັນໄອແທ້ ຢູ່ໄຮ່ຢູ່ນາ. ປອດບໍ່? ເປັນຈັ່ງໃດ? ເອີ ເປັນປອດຫັ້ນລະ ມະເຮັງປອດເນາະ. ແມ່ນໆ ແນ່ນະ ເຮັດວຽກຫຼາຍເລີຍ ເຮັດວຽກຫຼາຍ ສ່ວນມັນນະ ບໍ່ແມ່ນຫຼິ້ນໆ ຊຸດເລີຍ ມື້ນັ້ນມື້ນັ້ນ. ຊຸດໄດ້ປີໜຶ່ງ 10 ລ້ານ 20 ລ້ານເລີຍ. ມັນເຮັດງານໜັກເນາະ ເຮັດງານໜັກ ບໍ່ມີເວລາດູແລຕົວເອງເນາະ. ບໍ່ມີເວລາເລີຍ. ນັ້ນແຫຼະເພິ່ນວ່າເນາະ. ແລ້ວເອົາເງິນຕົວນັ້ນແກ່ຫັ້ນບໍ່ໄດ້ ຍັງເຫັນບໍ່? ບໍ່ໄດ້ເດ້ ຄືດຽວນີ້ຫາປົວບໍ່ໄດ້ ຫຍັງມັນເປື່ອຍໝົດ ມື້ນີ້ມື້ນີ້ເນາະ. ກໍເປື່ອຍໄດ້ຈາກຕາກແດດ ໄດ້ລູກເດືອນ 4 ເດືອນ 5 ເດ້. ພໍແລ້ວກໍມັນເປັນດົນແລ້ວເນາະ ຮັກສາຍາກແຫຼະ ເຂົາວ່ານັ້ນນະ. ບໍ່ ຄືວ່າຄົນເຂດບ້ານນອກເຮົາກໍອາດຈະບໍ່ຈັກແບບວ່າເນາະ ວ່າກວດສຸຂະພາບປະຈຳປີນະ. ແມ່ນ. ເອີ ຫຼືວ່າປີໜຶ່ງກໍກວດເທື່ອໜຶ່ງ ເພາະວ່າຖ້າເປັນຫຍັງກໍປົວທັນ ມັນຄືເຮົາປ່ອຍໃຫ້ອາການມັນໄປແຮງແຫຼະ. ນີ້ເປັນມະເຮັງເນາະ ຂັ້ນໜຶ່ງ ຂັ້ນສອງ ຂັ້ນສາມນະ ເຮົາປົວບໍ່ໄດ້. ແມ່ນ ຕົວນັ້ນແຫຼະ ອັນຕະລາຍແຫຼະ ມັນໄປເນາະ ແຮງເລີຍ ໄປເລີຍ. ເອົາ ກໍຖືວ່າຢຸດກ່ອນ ວ່າຊັ້ນຊະເນາະ ຢຸດກ່ອນ ມີແຕ່ວ່າໃຫ້ລໍເພິ່ນເອົາຂອນລົງເຮືອນກ່ອນ ເທົ່ານັ້ນແຫຼະ ຈັ່ງຊິໄດ້ດຳເນີນການຕໍ່ໄດ້. ເຮົາກໍຄ່ອຍເຮັດ ນີ້ກໍໃຫ້ມ້າງເຮືອນປຸບປັບປຸບປັບ ບໍ່ໄດ້ ບໍ່ຄື ບໍ່ໄດ້ ກໍຊິວ່າເນາະ ກໍຊິ ຢູ່ນຳບ້ານນຳເມືອງ ບ້ານເມືອງເມືອງ ກໍເປັນຄົນລະທ້າຍບ້ານ ມັນຄືໜຶ່ງເນາະ. ໂອ້ ເຮົາບໍ່ເຫັນຕາມມັນ ນີ້ນະ ຄົນໃກ້ຄົນຄຽງເນາະ ນີ້ເດ້ ໃກ້ຄົນຄຽງ ນີ້ເດ້ ທາງລົດນີ້ເດ້. ຊິຜ່ານລົງນີ້ບໍ່? ຜ່ານນີ້ລົງໄປນີ້ ຂ້າມໄປນີ້ ຂ້າມຫ້ວຍນີ້ເລີຍ. ໂອ້ ມາມື້ແລກເຂົາບໍ່ຮູ້ ເຂົາເລີຍໄປຖ່າຍໃນປ່າ ເຂົາໄປນັ່ງຢູ່ຕົ້ນແຈ້ງໆເລີຍ ອັນນ່າ ນ້ອງພອນ ເຂົາ ນ້ອງອັນນ່າ ເຂົ້າຫ້ອງນ້ຳແລ້ວ ເພິ່ນວ່າ ຄົນເຂົ້າເດີ ເຂົາກໍຍ່າງໄປປ່າ ໄປນັ່ງແປກໆ ຄັນມີແນວຍ່າງມານີ້ ຈັກຊິແລ່ນເລີຍ ບໍ່ໄດ້ຮູ້ເລີຍ ປາກຫ້ວຍ ປາກຫ້ວຍ ຫຼັງບໍ່ກ້າໄປເລີຍ. ໜຶ່ງຫັ້ນນະລູກ ແຈຕົວນີ້ ໝ່ອງທີ່ວ່ານ້ອງເພິ່ນໄປຂຸດກອຍຂຸດຫຍັງຢູ່ໃນຂຸມຜີຫັ້ນບໍ່? ໝ່ອງນ້ອງເພິ່ນເວົ້າສູ່ຟັງຫັ້ນບໍ່? ແມ່ນນະ. ບໍ່ມີຄົນເຂົ້າເດ້. ໃຜກໍຢ້ານ ໃຜກໍຢ້ານເດ້. ປະຕູນີ້ອຶດເຂົ້າເດ້ ແຕ່ປະຕູວ່າ ໄປເຫັນກອຍຫັ້ນບໍ່ອຶດບໍ່ຢາກ ໄປເພື່ອນແດ່ປ້າເອີຍ. ແລ້ວກໍໄປ ໄປແລ້ວນາງພອນນະ ລາພອນ ປັນ ໄປໝົດຕາມເອີຍນາງພອນ. ກະໂຕຄຸມກໍບໍ່ແມ່ນ. ອ້າວ ບໍ່ ເຂົ້າຢາ ປະຕູນີ້ແຫຼະ ເປັນຄົນຫາຂ້າຕາຍ. ເປັນຢາ ກາງເວັນກໍໃຄຢູ່ ກາງເວັນເລີຍລູກ. ເອົາ ໂອເຄ ຊັ້ນພີ່ນ້ອງເອີຍເນາະ ດຽວທາງບ່າວຕູນກໍຊິໄດ້ເຂົ້າເລື່ອງເລີຍບາດນີ້ ກໍພໍດີມາກໍຊ່ວງຈັງຫວະເພິ່ນປະກາດຄົນຕາຍຢູ່ໃນບ້ານນີ້ເນາະ ກໍຊິໄດ້ຢຸດຕິກ່ອນວ່າຊັ້ນຊະ ຊິເຮັດມັນກໍບໍ່ເປັນແຫຼະ ມັນກໍບໍ່ຄັກບໍ່ແນ່ ບໍ່ຈົບບໍ່ງາມໃນບ້ານໃນເມືອງເພິ່ນນີ້ແຫຼະເນາະ ເຮັດໃດແຕ່ລະບ້ານມັນກໍຊິແຕກຕ່າງກັນໄປ. ເອົາ ກໍພໍດີມີແຕ່ວ່າທາງບ່າວຕູນຊິຖາມທາງອ້າຍຊ່າງເນາະ. ສັ່ງຄວັນແທ້ບາດນີ້ ຂຶ້ນຫຼັງຄານີ້ແບບ ອັນຕະລາຍເດ້ນີ້. ຍາກຫຼາຍ ຄຶ່ງແຜບແລ້ວ. ແມ່ນ ສັງກະສີແຫຼະ ໂຕນີ້ແຫຼະ. ຂ້ອຍກໍເຫັນແລ້ວກໍ ດີນະ ປະຕູມານັ່ງນີ້ນະເຈົ້າ. ຮະ ບໍ່ ເຈົ້ານັ້ນນັ່ງ ເຮົາສານັ່ງໂຕະຫຼໍ່ໆ ຕ້ອງເປັນແປ້ນຢູ່ທ່ຽງໆ. ບໍ່ປານນັ້ນນະ. ບໍ່ ບໍ່ລູກ. ຮະ? ໄມ້ອັດອັນ ຂໍໃຊ້ເລີຍບໍ່ໄດ້ ໄມ້ອັດໂຕໃດນະ? ໄມ້ເຊລານັ້ນ. ອໍ ໄມ້ຜາເຊລາຫັ້ນບໍ່? ຕ້ອງປຶກສາກັບລຸງໜວດເດີ. ເພາະວ່າທາງຜູ້ໃຫຍ່ທາງລຸງໜວດ ເພິ່ນຮັບໃນສ່ວນນີ້ ແຕ່ວ່າທາງເຮົານັ້ນ ເຮົາບໍ່ມີສ່ວນ ເຮົາເລີຍບໍ່ກ້າຕັດສິນໃຈແທນ. ມີແຕ່ວ່າຖ້າຖາມລຸງໜວດເດີ ວ່າລຸງໜວດເຂົ້າມາແລ້ວເພິ່ນຊິວ່າຈັ່ງໃດ ຖາມເພິ່ນ ເພາະວ່າເຮົາບໍ່ກ້າເວົ້າແທນໄດ້ ຢ້ານມັນຜິດຫັ້ນນະ ມີແຕ່ຖາມເພິ່ນເດີ. ໂດຍ ເອົາ ພີ່ນ້ອງ ມາເຂົ້າເລື່ອງກັນບັດນີ້. ເອົາ ມາ ເອົາ ຕັ້ງນິບໆແດ່ ອາ ຕຶມໜ້ອຍເຮົານີ້ ໝາກລະເບີດ. ໂດຍ ໝາກລະເບີດນ້ອຍເຮົາ. ເປີດແລ້ວບໍ່? ມັນລະເບີດແທ້. ຢ່າງນັ້ນ ເຕັມເບິດແລ້ວ. ໃກ້ໆກັນ. ໄປກາງເລີຍແມ່ ອອກລະ ໄປໄດ້ບໍ່ລູກ? ໂອເຄ ຕູ້ ຂອບໃຈຫຼາຍໆ ຂອບໃຈ. ໂດຍ ພໍດີເຮົາລົມກັບທາງອ້າຍຊ່າງລາວກ່ອນ. ເປີດກ້ອງແລ້ວຍັງ? ຍັງເປີດແລ້ວຍັງນີ້? ຫື? ເປີດແລ້ວຫຼືຍັງ? ເປີດແລ້ວນະ. ເອົາ ເປີດແລ້ວບໍ່? ຈະເປີດໄດ້ໃດ. ອໍ ສະບາຍດີ ສະບາຍດີເດີ. ໂດຍ ສະບາຍດີອ້າຍ ສະບາຍດີ. ເອົາ ກໍພໍດີ ກໍຄືເຮົາຊິ ທາງບ່າວຕູນຊິມາລົມກັບອ້າຍລາວເນາະ ພໍດີໃນລະຫວ່າງລໍນີ້ ກໍພໍດີທາງເຮົາມີງານທີ່ຈະໃຫ້ເຮັດ ກໍຄືເຮືອນແມ່ຕູ້ 6 ປີ ແລະ ບັດນີ້ເຮົາຊິຖາມຄ່າສ້າງນຳອ້າຍ ທາງຊຸມອ້າຍຊິເອົານຳເທົ່າໃດ ຂະໜາດເຮືອນເສົາຫົກຕົ້ນ 6 ຄູນ 4. 6 ຄູນ 4. ໂດຍ 4 ຄູນ 6. ມັນດຽວກັນຫັ້ນແຫຼະ ອັນດຽວກັນ. ກະເຮັດແບບ ຊົງນີ້ບໍ່? ຊົງໂມເດີນ. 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 ໂດຍ ກະບໍ່ໃຫຍ່ດອກ ມັນກະມີລະບຽງກັນເນາະ. ກະມີ ເຮົາວ່າຊິຂັ້ນໃຫ້ລາວຫ້ອງໜຶ່ງ ອັນນັ້ນແຫຼະ ຈົ່ງໄວ້ໝ່ອງລະບຽງ ໝ່ອງນັ່ງຫຼິ້ນນັ່ງຫົວນັ້ນແຫຼະ. ໃສ່ລູກຕິ່ງຈັກມັດສອງມັດໃຫ້ງາມໆຈັກໜ້ອຍໜຶ່ງຫັ້ນນະ. ອໍ ຄັນໄດ້ໄດ້ສະ ອັນນ່າ ຖາມເພິ່ນບໍ່ ທາງຜູ້ໃຫຍ່ເພິ່ນບໍ່? ບັນໄດນັ້ນບໍ່? ເຮັດແບບ ເອົາແບບນີ້ບໍ່ ຫຼືວ່າເອົາແບບທຳມະດາຫັ້ນນະ? ບັນໄດນະ. ໂດຍ. ໂຕອັນບັນໄດທາງຂຶ້ນ ທາງຂຶ້ນແມ່ນແຫຼະ. ໂອ້ ເຮັດໄປຊີ້ບໍ່ ກໍ່ຄັນນີ້ແຫຼະ ເຮັດຂັ້ນໄປຊີ້ບໍ່ ຫຼືວ່າເປັນຂັ້ນຢຽບທຳມະດານັ້ນ? ໂອ້ຍເນາະ ນີ້ກໍລືມແລ້ວເດ້ບາດນີ້ພີ່ນ້ອງເອີຍ. ໂອ້ຍ ເຮັດແນວໃດບາດນີ້? ເອົາ ມີແຕ່ວ່າ ຫຼືຊິໃຫ້ເວົ້າເຜື່ອນຫັ້ນນະບໍ່? ຄຳວ່ານັ້ນກໍໃຫ້ສອງແບບຊະ. ສອງແບບ. ເລື່ອງບັນໄດນະ ດຽວເຮົາລົງໄປລົມກັບທາງພໍ່ກັບແມ່ລາວກ່ອນ ເຮົາລືມ. ໂດຍ ອັນນີ້ ໂດຍ ລືມອີ່ຫຼີ ຂໍໂທດຂໍອະໄພຫຼາຍ ໆ. ກະຊັ້ນກໍຖາມໂຕນີ້ນຳເນາະວ່າ ໂດຍ ກິນຢູ່ເອງບໍ່ນີ້? ແມ່ນໆ ນີ້ແຫຼະພີ່ນ້ອງເອີຍ ບ່າວຕູນໜັກໃຈນຳໂຕນີ້ ແລ້ວກໍພັກຢູ່ໃສນະ ສົມມຸດວ່າເນາະ ໂຕນີ້ນະ ມັນບັນຫາຕົງສອງຢ່າງສາມຢ່າງນະ. ໂດຍ ຄຳວ່າຈັ່ງຊັ້ນລະ ທາງບ່າວຕູນນະຄິດເຫັນແນວນີ້ພີ່ນ້ອງເອີຍ ໃນເມື່ອໜຶ່ງມາມັນກໍບໍ່ໄດ້ໄກກັນປານໃດ ຄືທາງອ້າຍລາວພັກຢູ່ເຮືອນນ້ອງພອນ ນ້ອງກຶນີ້ ຍ່າງໄປຂ້າມໄປຫັ້ນພີ່ນ້ອງເອີຍ ໃກ້ໆໜຶ່ງກໍຮອດຫັ້ນນະ. ຄຳວ່າໄປພຸ້ນນີ້ແນ່ນອນແຫຼະ ບ່າວຕູນແນມຫາໝວກເລີຍ ໝ່ອງພັກທາງອ້າຍລາວນີ້ ແລະ ເພາະສະນັ້ນແລ້ວແຫຼະ ທາງເຮົານັ້ນວ່າຊິຂໍນຳນ້ອງເພິ່ນ ໂດຍ ໃຫ້ພັກຢູ່ເຮືອນນ້ອງເພິ່ນນີ້ ໂດຍ ຫັ້ນນະ. ເລື່ອງເຂົ້າເລື່ອງນ້ຳນີ້ ທາງເຮົາກໍຊິໄດ້ຫານ້ອງເພິ່ນນັ້ນແຫຼະ ບໍ່ຊັ້ນກໍຫານ້ອງເພິ່ນແຫຼະ ຊິຊື້ເຂົ້າມາໄວ້ໃຫ້ ຊື້ເຂົ້າມາໄວ້ໃຫ້ແຫຼະ ລົບກວນນັ້ນແຫຼະ. ແນວຢາກແນວກິນນີ້ ດຽວເຮົາຊິຊື້ມາໄວ້ໃຫ້. ຖືວ່າເຈົ້າຮັບຜິດຊອບໂຕນີ້ບໍ່? ໂອ້ ຄ່າຢູ່ກິນ ຫຼືວ່າແບບສົມທົບຊື່ໆ ໄດ້ໃດ ຢາກຮູ້ຈັກລາຍລະອຽດຄັກແນ່ນະ. ເພາະວ່າໂຕນີ້ນີ້ ເລື່ອງກິນນີ້ ຈັກຊິວ່າຈັ່ງໃດພີ່ນ້ອງ. ມັນກໍທາງນັ້ນກໍບໍ່ສະດວກເນາະ ຄັນຊິວ່າກັນເນາະ. ແມ່ນ ທາງນັ້ນເພິ່ນກໍບໍ່ສະດວກຫັ້ນນະ ລົດມັນ ອັນນີ້ເຮົາກໍຄິດຫຼາຍມື້ເຕີບຢູ່ ອັນໂຕນີ້ນະ ແນວຢາກແນວກິນນີ້ ຖ້າວ່າເຮົາຢ້ານ ບາງເທື່ອເຮົາເຂົ້າມາຊ່ວຍ ພັດຢ້ານມັນບໍ່ນັ້ນນະ ກໍຊິວ່ານີ້ ແນວຢາກແນວກິນກໍມີແຕ່ວ່າ ເອົາເປັນວ່າ ເຂົ້າເດີ ເຂົ້ານີ້ດຽວເຮົາຊິຊື້ມາໄວ້ໃຫ້ ແລ້ວກໍຊິຫາທາງນ້ອງເພິ່ນນີ້ ແຕ່ວ່າເພິ່ນຕື່ນຍາມເຊົ້າໃຫ້ເພິ່ນໜຶ້ງເຜື່ອທາງອ້າຍນຳ ແລ້ວກໍສູ່ເພິ່ນກິນນຳກັນນັ້ນແຫຼະພີ່ນ້ອງ. ແຕ່ວ່າໃຫ້ເພິ່ນໜຶ້ງເຜື່ອ ແລ້ວກໍກັບເຂົ້າກັບນ້ຳນີ້ ບ່າວຕູນເຂົ້າມາ ດຽວບ່າວຕູນຊິຫາຊື້ເປັນແນວຢາກແນວກິນມາໄວ້ແຊ່ໄວ້ໃຫ້ ທາງຕູ້ເຮືອນນ້ອງພອນເພິ່ນ ສາມເຮັດແລ້ວນີ້ ເອົາເປັນວ່າກັບເຂົ້າດຽວເຮົາຊິຊື້ມາໄວ້ໃຫ້ ເອົາກັບເຂົ້ານຳເຮົາຊະ ເວົ້າກັນງ່າຍໆໂລດ ຫັ້ນນະ ເພາະວ່າທາງບ່າວຕູນຊິໃຫ້ທາງແມ່ຕູ້ເພິ່ນເຮັດ ມັນກໍ ມັນບໍ່ມີໃຜຫັ້ນນະພີ່ນ້ອງ ມັນລົດຍາກຕົງນີ້ ຖ້າວ່າໃຫ້ອ້າຍລາວກິນຢູ່ຫັ້ນກະ ມັນກະບໍ່ ມັນບໍ່ມີໝ່ອງຫັ້ນນະ ກໍຊິວ່າ ແມ່ນ ກໍເລີຍວ່າດຽວທາງບ່າວຕູນຊິລົມກັບນ້ອງເພິ່ນນຳແດ່ ລົມທາງແມ່ເພິ່ນນຳແດ່ ໃຫ້ພັກຢູ່ນີ້ແຫຼະ ມັນໃກ້ຫັ້ນນະ ຊ່ອຍກັນ ກໍຄົງຊິບໍ່ດົນດອກເນາະ. ອັນນີ້ຜູ້ຂ້າກໍເວົ້າເດີບ່າວຕູນ ໂດຍ ຖືກແລ້ວ ບ່າວຕູນເວົ້າຖືກແລ້ວ ເພາະວ່າພັກຢູ່ນີ້ກໍຕ້ອງກິນຢູ່ນີ້ ຢູ່ພຸ້ນໝ່ອງເຮັດວຽກຊື່ ແມ່ນ ຄັນເຮົາຊິໄປກິນຢູ່ໝ່ອງອື່ນ ຕ້ອງມາພັກຢູ່ນີ້ ມັນກໍເກງໃຈທາງນີ້. ແມ່ນ ນັ້ນແຫຼະ ເຮົາຄິດຈັ່ງຊັ້ນແຫຼະ ເຮົາກໍເລີຍວ່າ ເອົາ ຊິໃຫ້ມອບເພິ່ນເຮັດ ແລ້ວດຽວເຮົາຊິຫາເພິ່ນ ແລ້ວກໍບໍ່ຫາຊື່ໆດອກ ດຽວກໍຊິຄຸຍກັບນ້ອງເພິ່ນຢູ່. ຖືກຕ້ອງແລ້ວ ຫັ້ນນະ ກໍເລີຍວ່າກິນນຳກັນນັ້ນແຫຼະ ວ່າຊັ້ນຊະ ຄືປົກກະຕິຫັ້ນແຫຼະ ກັບເຂົ້າກັບນ້ຳນັ້ນນະ ຊື້ມາໃຫ້ ຊິຊື້ມາໄວ້ໃຫ້ຫັ້ນນະ ຊື້ມາແຊ່ຕູ້ເຢັນໃຫ້ນ້ອງ. ແມ່ນ ເພາະວ່າຕູ້ເຢັນເຮືອນນ້ອງເພິ່ນກໍມີ ແມ່ນ ເພິ່ນເຮັດກິນເພິ່ນ ແລ້ວກໍແມ່ນເພື່ອອ້າຍນຳຈັ່ງຊີ້ນະ. ຖືກຕ້ອງແລ້ວ ຖືກຕ້ອງ. ເຮົາຊິເອົາແນວນັ້ນ ກໍຊິວ່ານີ້ ກໍເລີຍວ່າຊິເຂົ້າມາຖາມເບິ່ງວ່າອ້າຍນີ້ຊິເອົານຳເທົ່າໃດ. ເຂົາກໍວ່າເຮົາມາເຮັດຄືເຮືອນນ້ອງພັນນີ້ແຫຼະ. ເຮັດຄືເຮືອນນ້ອງພັນນີ້ແຫຼະ ວ່າຊັ້ນຊະ ຕື່ນມາກໍໄປວຽກເຈົ້າ ຫັ້ນນະ ແລ້ວຕອນແລງກໍມານອນຢູ່ນີ້ຫັ້ນນະ. ເຮືອນຫັ້ນ 4 ຄູນເທົ່າໃດເກາະ? 4 ຄູນ 6. 4 ຄູນ 6. ສົມມຸດວ່າໄລ່ແບບ ເຮັດອັນນ່າ ມຸງຄະໄດເລີຍເນາະ. ແມ່ນໆ. ມຸງຄະໄດລົງໄປເລີຍ ເຮັດຄະໄດໄປຊີ້ ຊິເອົານຳໄດ້ 13 ລ້ານ. 13 ລ້ານ. ອັນນັ້ນ ມີແຊກໜ້າບໍ່ປະຕູ? ມີແຊກໜ້າບໍ່? ແຊກໜ້າຄືແບບນີ້ ແຊກທາງໜ້ານີ້ບໍ່? ແຊກໜ້າຄືແບບນີ້. ອັນນີ້ໄລ່ແບບຄະໄດແບບຊີ້ ແລ້ວກໍມຸງໄດ໋. ຄືເຮົາໄລ່ຕົວມຸງຕົວນັ້ນເພີ່ມຕື່ມຫັ້ນນະ. ອໍ ຕົວມຸງບັນໄດລົງແມ່ນບໍ່? ແມ່ນໆ ເຮົາຕື່ມໄລ່ມຸງ. ອໍ ຊ້ອນ ຫຼັງຊ້ອນທີ່ວ່າເຂົາວ່າ ແມ່ນ ເອີ້ນຫຼັງຊ້ອນ. ຫຼັງຊ້ອນບັນໄດ ຄືວ່າເຮົາບວກຕົວມັນເພີ່ມຕົວນັ້ນໃສ່ນະ. ໂດຍ ຕົວນີ້ເຮົາບໍ່ໄດ້ມຸງເດ້ ເຮົາມຸງໂດດດຽວເລີຍ. ແມ່ນພີ່ນ້ອງ ຖ້າຫາກວ່າເຮົາເຮັດອັນວ່າ ຖ້າວ່າບັນໄດບ່ຽງຂ້າງຂຶ້ນຂ້າງເຮືອນນ້ອງພອນນີ້ ບ່າວຕູນວ່າຢາກໃຫ້ມີບັນໄດ ອັນວ່າມີຫຼັງຄາປົກຄຸມລົງມາຕາມບັນໄດເລີຍຫັ້ນນະ. ແມ່ນ. ຖ້າຫາກວ່າເຮົາບໍ່ເຮັດຕົວນີ້ແຫຼະ ຝົນຕົກແດດອອກ ມັນກໍບໍ່ເພໄວດອກ ແຕ່ວ່າອາໄສຫຼາຍປີໄປເນາະ ແລ້ວມັນກໍຊິຜຸຊິພັງ. ມີໂອກາດ ມີໂອກາດ ມັນກໍບໍ່ງາມພ້ອມນະ. ແລ້ວກໍເລີຍວ່າຊິຫາໃຫ້ມັນມີຫຼັງຄາປົກຄຸມລົງແນວບັນໄດເລີຍຫັ້ນນະ. ລວມທັງຕົວນີ້ 13 ລ້ານເນາະ. ມີແຊັກບໍ່? ມີແຊັກໜ້າບໍ່? ມີນຳຫັ້ນແຫຼະ. ແຊັກ ແຊັກ ແຊັກໜ້າ ແຊັກຂ້າງ ແຊັກໜ້າຫັ້ນແຫຼະ ຢາກໃຫ້ມັນງາມໆ. ເອົາຈັ່ງຊີ້ຊະ ອັນນີ້ຖືວ່າຊ່ອຍກັນອອກແບບ. ເອົາເບິ່ງເດີ ເບິ່ງນຳກັນເນາະ ເບິ່ງນຳກັນ ຖາມວ່າຊັ້ນ ເບິ່ງນຳກັນວ່າ ຖາມມັນກ່ອນວ່າເອົາອອກໄປຊີ້ ດີບໍ່ໄດ້ບໍ່ ມັນຊິງາມບໍ່ ຫຼືເຮັດຈັ່ງໃດຫັ້ນນະ. ຖືວ່າເປັນໄອເດຍຂອງແຕ່ເຈົ້າເລີຍກໍວ່າໄດ້. ລວມກັນນີ້ ລວມໆກັນ ຊ່ອຍກັນພີ່ນ້ອງເນາະ. ແຊັກໜ້າຈັກ 80 ເນາະ. ໂດຍ ລອງຫານເບິ່ງ. ຄອນລັກໄປໄດ້ ຄອນລັກໄປໄດ້ 90 ເນາະ. ແມ່ນ. ແຕ່ກໍໄດ້ແລ້ວກໍເຫຼືອ 80 ຄືເກົ່າ ຄືກັນ ແຕ່ຄອນລັກມັນ 90. ຕົກໄປໄດ້ກໍ 80 ພໍດີ. ໂດຍ. ເພາະວ່າລູກກິນ ກິນເປັນ 10 ເຊັນນີ້ ກິນຫຍັງກໍໄດ້ກິນເປັນ 10 ເຊັນ. 80 13 ລ້ານເນາະ. ໂດຍ. ມັນໄດ້ເພີ່ມເປັນຕົວມຸງຕື່ມຫັ້ນແຫຼະ ມາບວກໃສ່. ປົກກະຕິຖ້າບໍ່ໄດ້ມຸງແລ້ວກະ ຄັນໄດບໍ່ໄດ້ໄປຊີ້ກະຊິຫຼຸດລົງ. ອໍ. ສົມມຸດວ່າ ຄັນໄດບໍ່ມີຕີນ ເອີ ບໍ່ມີຕີນແລ້ວ ບໍ່ມີຕີນກະຊິຫຼຸດລົງອີກເດ້. ແບບນີ້ແບບຄັນໄດຄືແມ່ຕູ້ຂຶ້ນທຳມະດາເນາະ ເປັນ ມັນກະ ເຮົາກໍຊິຫຼຸດລົງລາຄາຫັ້ນນະ. ໂອ້ ຖ້າຫາກວ່າ ເຂົາບໍ່ໄດ້ມຸງ ເຂົາເຮັດແຕ່ຄັນໄດແບບນີ້ນະ. 12 ລ້ານກໍໄດ້ແບບນັ້ນນະ. ເຮັດແມ່ບັນໄດຈັ່ງຊີ້ ທຳມະດາແມ່ນ ແບບບັນໄດທຳມະດານີ້ ແມ່ນ ທຳມະດາ ແລ້ວບໍ່ໄດ້ມຸງຢູ່ ມັນຫຼຸດລົງໄດ້. ຊິຢູ່ ແຕ່ວ່າຄັນຖ້າວ່າມີຫຼັງຊ້ອນແລ້ວ ມັນກໍຕ້ອງບັນໄດແບບນີ້ແຫຼະ. ເອີ ນັ້ນແຫຼະ ເຮົາກໍເພີ່ມຢູ່ໃນຫັ້ນ ມັນຄວາມຍາກຄັນໄດຕ້ອງໃຊ້ລູກຕິ່ງ ແລ້ວກໍຕ້ອງ ມັນຄືມຸງຫັ້ນແຫຼະ. ມັນເພີ່ມແຕ່ຫັ້ນນະ. ໂດຍ. ຄັນເວົ້າແລ້ວກໍວ່າເຮັດຄັນໄດນີ້ຂໍນຳລ້ານໜຶ່ງ ວ່າຊັ້ນຊະ. ເຮັດຄັນໄດແບບເອົາໂຕແບບງາມ ແລ້ວກໍຕ້ອງມຸງ. ໂດຍ. ເພີ່ມຈາກຫັ້ນແຫຼະ ຕົວນີ້ເນາະ. ແມ່ນ. 13 ລ້ານຕິ 13 ລ້ານ. ໂອເຄ ຊັ້ນພີ່ນ້ອງເອີຍ ກໍຖືວ່າຮູ້ແຫຼະເນາະ. ດຽວມີແຕ່ວ່າທາງບ່າວຕູນຊິອອກໄປແລ້ວ ຊິຄຸຍກັບທາງແມ່ລາວເນາະ. ເອົ້າ ບໍ່ເວົ້າຫຼາຍໃຫຍ່ຫ່າງ ຄັນບ່າວຕູນຕົກລົງແລ້ວ ຄືວ່າໄດ້ເພີ່ມໄມ້ເດ້ບ່າວຕູນ. ເພີ່ມໄມ້ບໍ່? ເພີ່ມໄມ້ອີກສອງໂຕ. ກໍໄດ້ອີກ ໄມ້ທີແປດອີກ. ບໍ່ໄດ້ ເອີ ໄມ້ຕົວເຮົາຕີປະກົບ ຍັງບໍ່ທັນໄລ່ໃສ່ເດີ. ໄມ້ໜ້າ 5 ຄູນ 10 ນີ້ ເສົາໂຊນີ້ເດ້ ເສົາແຊັກສອງໂຕນີ້ ຕົວນີ້ ມັນກໍສອງໂຕແລ້ວ. ໃຊ້ລາຍການໄມ້ເຮົາມາພ້ອມໂລດແລ້ວຊະມະ ຄຳວ່າຊັ້ນກໍໄດ້. ພໍດີທາງບ່າວຕູນກໍໄດ້ລົມນຳອ້າຍລາວຄ່າວໆນະ. ໄປໃສວະ? ເຂົ້າການບ້ານເລີຍລາວກໍໄດ້. ບໍ່ ລອງໄລ່ໄວ້ຊື່ໆນະ ບ່າວຕູນ. ບໍ່. ຖ້າເປັນຊົງແບບຊັ້ນລະ ຖ້າເພີ່ມແຊັກເຂົ້າກໍ ເອີ ກໍຕື່ມໄມ້ເທົ່ານັ້ນເນາະ. ປ່ຽນໂຕສັ້ນໂຕບໍ່ເຖິງກໍເປັນໂຕຍາວອອກຄືດີ. ເຫັນບໍ່ນະເຟີດນະ? ເອີ ເຟີດຢູ່ທົ່ງ. ໄດ້ເຮັດການບ້ານມາຢ່າງດີເລີຍ. ໄມ້ສີ່ໂຕ. ໜ້າເທົ່າໃດ? ໄມ້ສີ່ແປດສີ່ໂຕ ໄມ້ 5 ຄູນ 10 ອີກສອງໂຕ. ຕົວນີ້ບໍ່ ກຽນບໍ່ແມ່ນຕິ ເປັນສາມໂຕທັງ ຢ່າພາເວົ້າ ຂ້ອຍຊິລືມ ໄປຫາເຈ້ຍໄປນີ້. ທາງຫຼັງ ຊິບໍ່ງົງກັນບໍ່ທາງຫຼັງ? ຂຽນຂວາງໄວ້ເນາະ. ຮະ? ງົງແລ້ວມັນດຸ. ເອົາສະຫຼຽງຊະນະ ຊິຂຽນສະຫຼຽງຕື່ມ ບໍ່ ຊິຂຽນສະຫຼຽງ ມັນເບິດ ມັນຂຽນນະຕິ ຊິ ມັນຢູ່ທາງນີ້. ກໍນັ້ນແຫຼະວ່າ ດຽວຊິຂຽນທາງຂ້າງອີກບໍ່? ຊິລາຍຕາເນາະ ເອົາທາງນີ້ເນາະ ຕື່ມໄມ້ຫຍັງເກາະ? ໄມ້ 5 ຄູນ 10 ກໍໄດ້. 5 ຄູນ 10 ຈັກໂຕ? ສອງໂຕ. ຍາວ? ຍາວ 5 ແມັດ. ບໍ່ແມ່ນເກົ້າເດີ ເລື່ອງຫ້າເດີ ນີ້ໄມ້ສີ່ແປດ. ໄມ້ສີ່ແປດ. ເອົາເພີ່ມອັນນີ້ໄດ້ບໍ່ ໄມ້ສີ່ແປດ? ຖ້າວ່າເປັນຮາວບັນໄດແບບນີ້ໄດ້ບໍ່ຕູນ? ເພີ່ມອີກສີ່ໂຕ. ເພີ່ມອີກສີ່ເນາະ. ແມ່ນ. ໄມ້ 4 ຄູນ 8 ແມ່ນ ສີ່ໂຕ. ໄລ່ເບິ່ງເກັບເຈື່ອເດີ. ຫຼັງຊ້ອນມັນອີກ ຫຼັງຊ້ອນມັນອີກສາມໂຕ. ມັນຍັງໂຕອັນໃດ ຊິຍົວຂອງໂຕນ້ອຍອີກເດ້. ແມ່ນ. ຊິຍົວ ແລ້ວກໍຂາວນ້ອຍນີ້ ຊິເພີ່ມຈັກໂຕ? ເອົາໄມ້ສີ່ແປດໄປເລີຍເນາະ. ເອີ ສີ່ແປດໄດ້ຢູ່ດອກ ມັນເບົາໆ. ຫ້າໂຕໄປ. ເຜື່ອໄວ້ຫັ້ນແຫຼະ. ເອີ. ແມ່ນ ບັດໃດເຮົາກໍຕ້ອງໄດ້ໃຊ້ສອຍຄືເກົ່າໃໝ່ ເພາະວ່າ ແມ່ນ ອອກໄປນອກ ຄັນວ່າບໍ່ມາຕີ ມັນກໍບໍ່ເຮັດບໍ່ໄດ້ເນາະ. ແມ່ນ. ຄັນມັນຂາດກໍຈັ່ງຄ່ອຍເພີ່ມເນາະ ບໍ່ຕູນເນາະ. ແມ່ນ ແມ່ນ ຄັນມັນຂາດກໍຈັ່ງຄ່ອຍເພີ່ມ ບໍ່ເປັນຫຍັງ ເພາະວ່າເຮົາເອົາລົດໄຖໄປແກ່ກໍໄດ້ເນາະ. ໂດຍ ໂດຍ ນັ້ນນະ ໃຫ້ມັນຂາດດີກວ່າມັນເກີນເນາະ ບໍ່ຕູນເນາະ. ຢ່າລືມເດີ ໂດຍ ວ່າຕົວນີ້ຕົວເພີ່ມໃໝ່ນີ້ ອ່ານເພີ່ມ ທີ່ວ່າມັນຊິງົງຫັ້ນນະ. ຫຼັງຈາກອ່ານຕັ້ງໆ ແລ້ວກະບໍ່ໄດ້ເອົາປາກກາຂຽນ ເອົາເມຈິກຂຽນ ມັນໃຫຍ່ ຕົວໃຫຍ່ ມັນຊອດເນາະ ມັນຊອດ. ອັນແບບກໍຄືວ່າຕົກລົງກັນແບບນັ້ນແຫຼະ ມີແຊກໜ້າແດ່ ແລ້ວກໍເພີ່ມເຕີມຫັ້ນ ເບິ່ງເອົາ ມີແຊກໜ້າ ແລ້ວກໍມີຄອນຂ້າງໆ ຂ້າງ ການບ້ານໄວແທ້ພີ່ນ້ອງ. ເວົ້າເຊີບໆ ແລ້ວເອົາແລ້ວເດ້. ດຽວວ່າຕົ້ນຊິອ່ານໃຫ້ຟັງ. ອ່ານອອກ ຂຽນບໍ່ງາມປານໃດນະ. ຮະ? ຖາມຜູ້ຂຽນກໍໄດ້ ຢູ່ໃກ້ໆ ຄັນອ່ານບໍ່ອອກຕົວໃດ. ເນາະ ເອົາ ທາງອ້າຍອ່ານສູ່ຟັງຊະ ເອົາ. ມັນຜູ້ເພິ່ນຂຽນແລ້ວຕ້ອງຊິຮູ້ດີ. ອັນນີ້ນະ ໄມ້ຊີຍົວ ໜ້າ 5 ຄູນ 10 ຈຳນວນຫົກໂຕ ຍາວ 5 ແມັດ. ບັດນີ້ໄມ້ຕົງ ໄມ້ຄື ໄມ້ຂາງ ໜ້າ 12 ເຊັນຕິແມັດຫັ້ນນະ. ໂດຍ ມັນມີໄມ້ 5 ແມັດຫ້າໂຕ ແລະ ໄມ້ 4 ແມັດ 10 ໂຕ ໄມ້ 6 ແມັດຫົກໂຕ ແລະ ໄມ້ຂ່າວ ຫຼືວ່າແປມັນຫັ້ນແຫຼະ. ໂດຍ ຍາວ ຖ້າເປັນຍາວໄມ້ 6 ແມັດ ຖ້າມັນໄດ້ເດີ ຊິເອົາ 13 ໂຕ ຈັ່ງຊີ້ນະ. ຖ້າມັນເປັນບໍ່ໄດ້ແຫຼະ ຄູນສອງເອົາ ເອົາໄມ້ 4 ແມັດ ເປັນ 26 ໂຕ. ໂດຍ ແປ້ນປູນີ້ 20 ແຜ່ນ ອັນໃນໄມ້ເຊັນຝານີ້ 28 ໂຕ. ໂດຍ ແລະ ໄມ້ປັດລົມນີ້ ເບິ່ງເດີ ຕົວນີ້ມັນບໍ່ໄດ້ໃສ່ຍາວເນາະ ໄດ້ໃສ່ທັງຂ້າງເນາະ. ໃສ່ຫັ້ນແຫຼະ ໄດ້ໃສ່ ເອົາ ໃສ່ແຕ່ວ່ານ້ອຍໂລນ້ອຍ. ຈະເອົາເພີ່ມບໍ່ ຕົວໜຶ່ງບໍ່? ອັນນີ້ເຮົາໄລ່ເກົ້າແຜ່ນ ສຳລັບຕົວເຮືອນ ເອົາອີກ ເປັນອີກແຜ່ນ ເປັນ 10 ແຜ່ນໄປ. ເພາະມັນມີໂຕອັນກະເທີບ ມັນມາມຸງອັນນັ້ນນະ. ມຸງອັນນີ້ ໂດຍ ມັນຕ້ອງໄດ້ໃຊ້ຢູ່ແລ້ວ ເພາະວ່າເຮົາຈິກອັນນັ້ນນະ ຈິກຂອບພັດລົມນະ. ຊິປ່ຽນເປັນ 10 ແຜ່ນໄດ້ ແຕ່ກີ້ມັນເກົ້າ. ໂອເຄ ບັດນີ້ ບັດນີ້ແລ້ວບ່າວຕູນ ໂດຍ ໄມ້ສາມລາຍການອັນນີ້ນີ້ ຄັນຖ້າວ່າບໍ່ໄດ້ ໃຫ້ເປັນໄມ້ 6 ແມັດ ລວມກັນເລີຍກໍໄດ້. ທີ່ວ່າໄລ່ນີ້ຄືວ່າເຮົາວ່າຢາກໃຫ້ລາຄາມັນຫຼຸດລົງ. ຖ້າສົມມຸດວ່າມັນບໍ່ໄດ້ກໍໃຫ້ມັນເປັນໄມ້ 6 ແມັດເບິດເລີຍ. ຖ້າເປັນໄມ້ 4 ແມັດ 5 ແມັດບໍ່ໄດ້ເດ້. ໃຫ້ເປັນ 6 ແມັດເບິດເລີຍ. ຕ້ອງເອົາຍາວໄວ້ກ່ອນ. ຍາວໄວ້ກ່ອນ ມັນຈັ່ງບໍ່ເປືອງເນາະ. ຄັນບໍ່ມີ ໂດຍ ຄັນບໍ່ມີ ຄັນມັນມີຖືວ່າມັນຕົວເຮືອນມັນພໍດີແລ້ວ ໄລ່ແຕ່ລະບ່ອນນະ. ໂດຍ ຄັນມັນມີ ຄັນຖ້າມັນມີແບບນີ້ ເຮົາກໍບໍ່ໄດ້ຕັດຫຼາຍ. ແມ່ນ ບໍ່ໄດ້ຕັດ ລາຄາກໍຊິປະຢັດລົງ. ນະ ບໍ່ໄດ້ຕັດໄມ້ຖິ້ມຫຼາຍ. ໂດຍ ເພາະວ່າຕາມໄລ່ຮູ້ວ່າເຮືອນມັນຈັກແມັດຈັກແມັດນະ ຖືວ່າໄລ່ໄປຕາມເຮືອນ ຕົວເຮົາຊິໃຊ້ນັ້ນ. ແຕ່ຄັນເປັນ 5 ແມັດເບິດເລີຍຫັ້ນ ບໍ່ຖື ບໍ່ໄດ້ເດ້ ຕ້ອງເປັນ 6 ແມັດເບິດເລີຍ. ມັນຊິບໍ່ເຖິງຕົວນີ້ ເຂົາເຈົ້າວ່າໂຕ 5 ແມັດ ແຕ່ໂຕ 6 ແມັດນີ້ມັນຊິບໍ່ເຖິງ ມັນຊິບໍ່ໄດ້ແຊັກ. ໂດຍ ຕົວນີ້ຮະ. ໂອ້ ແລ້ວກໍເພີ່ມເຕີມຄືຕົວນີ້ເພີ່ມເຕີມ ຕົວເພີ່ມເຕີມນີ້ໄມ້ 5 ຄູນ 10 ນີ້ເພີ່ມອີກສອງໂຕເດີ ຕົວນ້ອງຂຽນລາຍການໃໝ່ມາເພີ່ມກິນນີ້ນະ. ໂດຍ ໂດຍ ຍາວ 5 ແມັດ ຫຼືຊິມາບວກໃສ່ຕົວນີ້ກໍແລ້ວແຕ່ເນາະ. ແຕ່ວ່າຊິອ່ານໃໝ່ກໍເຂົ້າໃຈເນາະ ຂຽນໃໝ່ເນາະ. ໂດຍ ໂດຍ ແລ້ວກໍໄມ້ໜ້າ 4 ຄູນ 8 ຫຼືວ່າໄມ້ 4 8 ນະ ຫ້າໂຕ. ຊິເພີ່ມນະ ໂຕແປ້ນເຮົາເວົ້າແລ້ວເນາະ ເຮົາເພີ່ມແຜ່ນໜຶ່ງນະ. ໂດຍ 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 ໂອເຄ ພີ່ນ້ອງ 5 ຄູນ 10 ເພີ່ມສອງໂຕ. ແມ່ນ ກໍຖ້າວ່າຊິມາບວກໃສ່ຕົວນີ້ກໍຫ້າ ແມ່ນ ໃສ່ກັນນີ້ ອັນນີ້ບໍ່? ແມ່ນແຫຼະ 5 ຄູນ 10 ບວກໃສ່ສອງໂຕ ໄມ້ 5 ຄູນ 10 ເບິດແລ້ວນີ້. ແມ່ນເປັນເຈັດໂຕນະ. ຊິມາຂຽນ ຊິຂ້າຕົ້ນຖິ້ມແລ້ວກໍມາຂຽນຕໍ່ພີ້ກໍໄດ້. ແລ້ວແຕ່ ຫຼືວ່າຊິແຍກເບິ່ງມັນນະ ຕົວເຮົາເພີ່ມເຕີມໃໝ່. ໂດຍ ແລ້ວບັດນີ້ເສົາໂຊຕົງກະໄດນີ້ ຮັບຄອນ ອັນ ຮັບອັນຫຼັງຊອນນີ້ ບ່າວຕູນຊິເອົາເປັນໄມ້ຕົວດຽວ ຫຼືວ່າຊິເອົາໄມ້ 4 8 ຕີປະກົບເອົາ? ໄມ້ຕົວ ຫຼືວ່າຊິໃຫ້ມັນເປັນໄມ້ໜ້າ 10? ມັນເປັນເສົາຄືເຂົາແມ່ນບໍ່? ມັນປະກົບກັນ ມັນເປັນຄືເສົານ້ອຍ. ແລ້ວກໍພໍດີງາມເນາະ. ອັນນີ້ໜ້າເທົ່າໃດວະ? ໜ້າ 10 ເປັນຈັງໃດ? ໄມ້ 4 8 4 8 ໄມ້ 4 8 ຕີປະກົບກັນ. ຕີປະກົບ ແມ່ນບໍ່? ໄມ້ 4 8 ໄມ້ 4 8 ແມ່ນ ແມ່ນ ຖ້າ 4 8 ມັນກໍຊິນ້ອຍກວ່າລູກຕິ່ງນະເນາະ. ລູກຕິ່ງມັນ 10 ເຊັນ ລູກຕິ່ງ 10 ເຊັນ ມັນຢູ່ຂ້າງລ່າງພີ້. ຢູ່ເທິງເຈົ້າກໍໄດ້ໃສ່ດອກຕົວໜຶ່ງ ເທິງກໍໄດ້ໃສ່ຂ້າງລ່າງ ຢູ່ເທິງມັນກໍເປັນແບບນີ້ແຫຼະນີ້ ເປັນແບບຕົວນີ້ແຫຼະນີ້. ແຕ່ມັນໄດ້ໃສ່ຂ້າງລ່າງອີກຕົວໜຶ່ງ. ຕົວເຈົ້າໄລ່ເພີ່ມກິນນີ້ ອັນໄມ້ອັນນີ້ບໍ່? ຍັງບໍ່ໄດ້ໄລ່ເດ້ ໂຕຕີນກະໄດບໍ່ໄດ້ໄລ່ເດ້. ຄັນຖ້າວ່າເພີ່ມອີກ ຖ້າວ່າເພີ່ມເປັນໄມ້ໜ້າ 5 ຄູນ 10 ກໍຕ້ອງໄດ້ບວກອີກໄປອີກໂຕໜຶ່ງ. ຢາກຮູ້ຈັກຕົວນັ້ນບໍ່? ຢາກຮູ້ຈັກວ່າເພິ່ນຊິໃຊ້ໄມ້ 4 8 ຫຼືໃຊ້ໄມ້ 5 ຄູນ 10. ຄັນຫຼັງນ້ອຍໃຊ້ໄມ້ 4 8 ເນາະ 4 8 ກໍໄດ້ 4 8 ກໍບວກອີກສອງໂຕ. ເພາະວ່າມັນຫຼັງນ້ອຍໆ ອັນໂຕຄ້ຳມັນຊື່ໆນະ. ມັນກໍບໍ່ໄດ້ໜັກດອກ. ແມ່ນ ມັນກໍບໍ່ໄດ້ໜັກພໍປານໃດດອກ. ເປັນ 30 ໂລນີ້ ບວກໃສ່ໄມ້ເສັ້ນຝານີ້ ໄມ້ 4 8 30 ໂຕ. ຈົບລາຍການມັນ. ຕາມນີ້ເລີຍເນາະ. ໂດຍ ຕາມນີ້ເລີຍ. ຄັນຂາດກໍຈັ່ງຄ່ອຍວ່າກັນ. ແມ່ນ ມີແຕ່ວ່າ ແຕ່ບໍ່ຮູ້ວ່າເພິ່ນຊິຢູ່ບໍ່ເດ ບາດນີ້ອອກໄປ ວ່າບ່າວຕູນຊິອອກໄປສັ່ງຢູ່ຂ້າງນອກນີ້ແຫຼະພີ່ນ້ອງ. ບໍ່ຮູ້ວ່າຊິຕົກເສັ້ນເທົ່າໃດລະ. ເສົາມີແລ້ວ ເສົາໄດ້ແລ້ວເນາະ ເສົາ ເສົານະໄດ້ຮຽບຮ້ອຍແລ້ວ. ຕີນເສົາກໍໄດ້ແລ້ວວານນີ້ ເນາະ ຕີນເສົາມາໃຫ້ຮຽບຮ້ອຍ ຄົບແລ້ວເຊັດນີ້. ໂດຍ ມີແຕ່ວ່າໃນລະຫວ່າງລໍນີ້ ຖ້າຫາກວ່າອັນນີ້ນີ້ແມ່ນບ່າວຕູນຊິອອກໄປສັ່ງລາຍການໄມ້ໂຕນີ້ໄວ້ໃຫ້ ເພື່ອລາວເຮັດແລ້ວທັງນີ້ແຫຼະ ເຄື່ອງມາຄົບແລ້ວແມ່ນເພື່ອເປັນການບໍ່ເສຍເວລາ ແລ້ວແມ່ນຕໍ່ເລີຍຫັ້ນນະ. ແມ່ນ ພໍຊິວ່ານີ້ ເອົາ ກໍມີແຕ່ຕາມນັ້ນພີ່ນ້ອງເອີຍ. ກະຮູ້ແລ້ວ ທາງອ້າຍລາວເອົານຳ 13 ລ້ານເນາະ 13 ລ້ານພີ່ນ້ອງເອີຍ. ແຕ່ວ່າບາດນີ້ຄຸຍເລື່ອງບັນໄດ ລວມບັນໄດເປແບບຊີ້ເດ້. ຖ້າຫາກວ່າເຮັດບັນໄດນ້ອຍ ຄືຂຶ້ນເຮືອນແມ່ຕູ້ ແບບບັນໄດທົ່ວໄປນີ້ກະຊິຫຼຸດລົງມາອີກລາວວ່າຫັ້ນນະ. ຖ້າຫາກວ່າເຮັດບັນໄດເປຄືເຮືອນນ້ອງພັນນີ້ ເຮັດຕີນເຮັດຫຍັງ ແມ່ນຫຍັງແບບຊີ້ແຫຼະ ຂໍນຳ 13 ລ້ານລາວວ່າຫັ້ນນະ. ເອົາ ດຽວຈັ່ງວ່າກັນເນາະອ້າຍເນາະ. ໂດຍ ກໍຖືວ່າໄດ້ຄຳຕອບແລ້ວລະພີ່ນ້ອງເອີຍ. ດຽວອອກໄປ ດຽວປຶກສາກັບທາງແມ່ກັບພໍ່ລາວກ່ອນ. ຖ້າວ່າເພິ່ນຕົກລົງແລ້ວແມ່ນໂອເຄ ແລ້ວແມ່ນເຮົາຊິໄດ້ມາບອກອີກເທື່ອໜຶ່ງ ແລ້ວແມ່ນແລ້ວທາງນີ້ ແລ້ວແມ່ນລຸຍເລີຍ. ລຸຍເລີຍ ໂດຍ ເພື່ອເປັນການບໍ່ເສຍເວລາ. ນີ້ແຫຼະພີ່ນ້ອງ ໄດ້ຂຶ້ນມາແລ້ວກໍຫາລາວເລີຍຫັ້ນແຫຼະ ໃຫ້ແລ້ວ ແລ້ວກໍແມ່ນລົງໄປພຸ້ນຕໍ່ຫັ້ນນະ ເຮືອນນ້ອງບຸນທະວີນຳແດ່ເນາະ. ແຕ່ອ້າຍບໍ່ຊິໄດ້ເຮັດອັນເຮືອນນ້ອງເພິ່ນກໍໄດ້ ເກົາຫຼີບໍ່ທັນວ່າເນາະ. ຍັງ ແຕ່ເພິ່ນເຂົ້າໄປທາບທາມກໍໃຫ້ເປັນຄົນໄລ່ໄມ້ ເພິ່ນເຂົ້າໄປຂໍລາຍການໄມ້ຈາກ ອໍ ໂຮງງານແລ້ວ. ໂອເຄ ໂອເຄ ຊັ້ນ ແຕ່ວ່າຊິເປັນຊ່າງອື່ນເຂົ້າໄປເຮັດຫັ້ນກໍ ເພິ່ນກໍວ່າບໍ່ທັນໄດ້ຮູ້ຈັກນຳເພິ່ນ. ກໍຈັ່ງວ່າກັນອີກເທື່ອໜຶ່ງເນາະ. ໂດຍ ເພິ່ນກໍບໍ່ທັນໄດ້ເວົ້າຕັດສິນໃຈວ່າເອົາຫັ້ນນະ. ໂດຍ ໂດຍ ໂດຍ. ເອົາ ກະຄືເວົ້າຫັ້ນແຫຼະພີ່ນ້ອງເອີຍ ມີງານກະຖືວ່າຕ່າງຊ່ອຍກັນວ່າຊັ້ນຊະເນາະ. ແມ່ນ ເອົາ ຈັ່ງໃດກໍຂອບໃຈຫຼາຍໆ ທັງອ້າຍ ໂດຍ ຂອບໃຈ ທັງສອງເດີ ເດີ ຂອບໃຈຫຼາຍໆ. ໄປຊະພີ່ນ້ອງ ທາງບ່າວຕູນກະເພື່ອເປັນການບໍ່ເສຍເວລາ ກະຊິໄດ້ຂໍຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຂອບບຸນຂອບຄຸນຫຼາຍໆ ພີ່ນ້ອງທີ່ເຂົ້າມາເປັນກຳລັງແຮງໃຈ ແລະ ຕິດຕາມຮັບຊົມຄລິບໂດຍບໍ່ຂ້າມໂຄສະນາ ສິ່ງທີ່ສຳຄັນເນາະ. ສຳລັບຄລິບນີ້ບ່າວຕູນລາແລ້ວ ພ້ອມທັງອ້າຍໆເພິ່ນ ຢູ່ດີມີແຮງ ສະບາຍດີເດີ ສະບາຍດີ ພີ່ນ້ອງເດີ ໄປ.